ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ອາຈານຈະກັບຄືນມາສອນແກ້ບົດຝຶກຫັດຢູ່ໃນຊັ້ນ ມ.5 ສຳລັບວິຊາຟີຊິກສາດເນາະ. ບົດທີ 2ຕໍ່ ຍັງຂໍ້ທີແປດນີ້ຍັງບໍ່ແລ້ວເທື່ອ. ແກ້ໄດ້ສອງສາມມື້ນີ້ລະ ມື້ລະວິດີໂອໜຶ່ງເທົ່ານັ້ນ ຍາກເວລາມາແກ້ໃຫ້ເບິ່ງ. ຂໍ້ທີແປດນີ້ ມັນຈະເວົ້າເຖິງຫຍັງເນາະ ແລ້ວກໍມັນຈະແກ້ໄປຕາມແບບໃດ? ເຮົາມາອ່ານໄປນຳກັນ. ເຮົາຕ້ອງມາອ່ານທຳຄວາມເຂົ້າໃຈກ່ຽວກັບບົດເລກກ່ອນ. ກ່ອນອື່ນເຮົາຈະແກ້ໄດ້ບົດເລກໜຶ່ງເນາະ. ຂໍ້ແປດນີ້ແມ່ນເຮືອລຳໜຶ່ງ ແລ່ນດ້ວຍຄວາມໄວນີ້ແມ່ນຄວາມໄວຄົງຄ່າເລີຍເດ້. ຄວາມໄວຄົງຄ່າ ສະແດງວ່າຄວາມໄວຂອງເຮືອນີ້ແມ່ນຄົງຄ່າເລີຍ. ຈາກ A ໄປຫາ B ຖ້າວ່າຄວາມໄວຄົງຄ່າ ສະແດງວ່າອັດຕາເລັ່ງຂອງເຮືອນີ້ເທົ່າສູນ ບໍ່ມີເນາະ. ໃຊ້ເວລາແມ່ນ3 ຊົ່ວໂມງ ຕາມສາຍນ້ຳໄຫຼ ຕາມສາຍນ້ຳໄຫຼໄດ້ອັນນີ້ນະ. ເມື່ອເຮືອແລ່ນຕ້ານສາຍນ້ຳໄຫຼຈາກ B ໄປຫາ A ຕ້ານຈາກ B ໄປຫາ A ສະແດງວ່າມັນຈະຕ້ານຄວາມໄວຂອງນ້ຳ ໃຊ້ເວລາແມ່ນ6 ຊົ່ວໂມງ. ສະແດງວ່າເວລາເຮືອໂຕນີ້ແລ່ນຕາມສາຍນ້ຳໄຫຼນີ້ແມ່ນ3 ຊົ່ວໂມງ, ແຕ່ຖ້າວ່າແລ່ນຕ້ານນີ້ແມ່ນ6 ຊົ່ວໂມງ ແລ້ວຈຶ່ງໄປຮອດຢູ່ຈຸດ A. ຖ້າປ່ອຍໃຫ້ເຮືອໄຫຼໄປຕາມນ້ຳແຕ່ A ຫາ B ໂດຍບໍ່ຕິດຈັກ ຖາມວ່າເຮືອລຳດັ່ງກ່າວຈະໃຊ້ເວລາເທົ່າໃດ? ຂໍ້ນີ້ມັນຈະສັບສົນນະ. ອ່ານບົດເລກລະເຮົາຈະຄາດຄະເນໄດ້ວ່າສັບສົນ, ແຕ່ສຳລັບບາງນ້ອງ ຫຼືກະບາງຄົນທີ່ວ່າເກັ່ງແລ້ວກະແກ້ນີ້ງ່າຍເນາະ, ອ່ານແລ້ວແລ້ວກະງ່າຍເນາະ. ອັນນີ້ເຮົາມາເບິ່ງນຳກັນວ່າມັນຈະແກ້ໄປຕາມແບບໃດແທ້. ມື້ນີ້ຂໍ້ນີ້ແມ່ນຂໍ້ທີແປດເນາະ, ຂໍ້ທີແປດລະ. ຂໍ້ທີແປດນີ້ແມ່ນໃຫ້ຮູ້ກ່ອນ, ບາດນີ້ນະ ເຮົາຮູ້ກ່ອນ. ເຮົາຮູ້ຫຍັງແດ່ຂໍ້ນີ້ນະ? ເຮົາຮູ້ທີໜຶ່ງ ອາຈານຈະສັນຍະລັກດ້ວຍທີໜຶ່ງເລີຍ. ທີໜຶ່ງມັນຈະແມ່ນ TAB ຫຼືເຮົາໃສ່ TAB ກໍໄດ້. TAB ຊະເນາະ ເພື່ອບໍ່ໃຫ້ຫຼົງເນາະ ເພື່ອໃຫ້ຫຼົງກັບຕົວນັ້ນ. TAB ນີ້ເທົ່າກັບ3 ຊົ່ວໂມງ. ແລ້ວບາດນີ້ ໂຕຕໍ່ໄປນີ້ແມ່ນ TBA ເທົ່າກັບ6 ຊົ່ວໂມງ ບາດນີ້ນະ 6 ຊົ່ວໂມງ. ແລ້ວບາດນີ້ຖ້າວ່າປ່ອຍເຮືອໂຕນີ້ໄຫຼໄປຕາມສາຍນ້ຳຊື່ໆ ເພື່ອບໍ່ໄດ້ຕິດຈັກ T ໂຕນີ້ເທົ່າກັບເທົ່າໃດ? ເຂົາຖາມຫາແມ່ນ T ລວມນີ້ເທົ່າກັບເທົ່າໃດເນາະ? ບົດເລກນີ້ສັ້ນບໍ່? ເຂົາໃຫ້ຕົວເລກນີ້ມີແຕ່ສອງຕົວເລກນີ້ ໃຫ້ຊອກຫາຄວາມໄວ ຊອກຫາໄລຍະເວລາທີ່ເຮືອລຳດັ່ງກ່າວຈະໃຊ້ເວລາເທົ່າໃດເພື່ອ ໂດຍທີ່ບໍ່ຕິດຈັກເຮືອ ແລ້ວກໍເພື່ອໃຫ້ນ້ຳໄຫຼຊື່ໆ ແລ້ວມັນພັດເຮືອໄປ ແລະ ໃຊ້ເວລາເທົ່າໃດ? ເຂົາຖາມຫາຈັ່ງຊັ້ນ. ແລ້ວບາດນີ້ມາຮອດນີ້ເຮົາຈະເຮັດຈັ່ງໃດ? ໄລຍະຫ່າງແຕ່ A ໄປຫາ B ແລ້ວກໍ B ມາຫາ A ແມ່ນໄລຍະຫ່າງເທົ່າກັນ. ລືມຂຽນໃສ່ນີ້ເນາະ ໄລຍະຫ່າງເທົ່າກັນ SAB ເນາະ. SAB ເທົ່າກັບ SBA ແລ້ວກໍເທົ່າກັບ S ລາລາເນາະ ເທົ່າກັນເບິດເລີຍຕົວນີ້ເນາະ. ສະນັ້ນ ເຮົາມາໃສ່ອັນທີໜຶ່ງກ່ອນເນາະ ຕົວນີ້ແມ່ນ ມາໃສ່ S ໜຶ່ງກ່ອນ ມາໃສ່ S ຫຍັງຕົວນີ້ນະ ເອົາ SAB ກ່ອນຊະ SAB ເທົ່າກັບເທົ່າໃດ? ເທົ່າກັບຄວາມໄວຂອງນ້ຳມາບວກໃຫ້ຄວາມໄວຂອງເຮືອ. ອາຈານຈະຂຽນຫຍໍ້ເລີຍເດີ ຄວາມໄວຂອງນ້ຳ ອາຈານຈະຂຽນເປັນ ຄວາມໄວ AB ຊະເນາະ AB ແລ້ວມາບວກ ເພາະມັນຈະໄປຕາມທິດຂອງນ້ຳໄຫຼ V2 ນີ້ແມ່ນ VB ຄວາມໄວຂອງນ້ຳ ຄວາມໄວຂອງນ້ຳນີ້ ຄວາມໄວຂອງເຮືອນີ້ສັນຍະລັກດ້ວຍເທົ່າໃດວະ? ສັນຍະລັກດ້ວຍຕົວໃດ? ສັນຍະລັກດ້ວຍເຮືອ ຮ ເຮືອ H ຊະ ອາຈານສັນຍະລັກ H. ແລ້ວບັດນີ້ຄວາມໄວຂອງນ້ຳ ນ້ຳນີ້ສັນຍະລັກດ້ວຍຕົວໃດ? ນ້ຳ N ຕົວຢ່າງອາຈານສັນຍະລັກດ້ວຍ N ແລ້ວຄູນໃຫ້ T T ຫຍັງ? TAB ບັດນີ້ນະ TAB ແມ່ນ T1 ນີ້ແຫຼະ TAB TAB. ສົມຜົນຕົວນີ້ເຮົາປະເປັນສົມຜົນທີໜຶ່ງ. ຍ້ອນຫຍັງເຮົາຈຶ່ງປະເປັນສົມຜົນທີໜຶ່ງ? ເພາະວ່າບົດເລກຂອງເຮົາຍັງບໍ່ແລ້ວເທື່ອເນາະ. ປະເປັນສົມຜົນທີໜຶ່ງແບບນີ້ໄວ້. ແລ້ວບັດນີ້ໂຕທີສອງນີ້ແມ່ນໄລຍະ S S ແຕ່ B ໄປຫາ A SB ມາຫາ A ເທົ່າກັບເທົ່າໃດ? ຕົວນີ້ເຮົາມາເບິ່ງ ຖ້າວ່າເຮົາຖືເຮືອນີ້ເປັນທິດບວກ ແລະ ນ້ຳມັນຈະເປັນຕິດລົບ ສະແດງວ່າອາຈານຈະຖືເຮືອນີ້ເຄື່ອນທີ່ ຫົວເຮືອນີ້ໄປຕາມທິດໃດ? ທິດນັ້ນແມ່ນທິດບວກ ສະແດງວ່າ VH ນີ້ລົບໃຫ້ V ຂອງນ້ຳ V ຂອງນ້ຳແມ່ນ N V ຂອງນ້ຳອາຈານສັນຍະລັກດ້ວຍ N ນ້ອຍເດີ ເວລາເບິ່ງລະໃຫ້ເຂົ້າໃຈນຳເດ້ ລະຄູນໃຫ້ T T ຫຍັງ? TB TBA ເນາະ TBA. ອັນນີ້ປະເປັນສົມຜົນທີສອງ ປະເປັນສົມຜົນທີສອງ ເປັນສົມຜົນທີສອງເນາະ. ແລ້ວບັດນີ້ໂຕຕໍ່ໄປແມ່ນໂຕໃດ? ໂຕທີ່ປ່ອຍເຮືອໂຕນີ້ໄຫຼໄປຕາມນ້ຳ ໂດຍທີ່ບໍ່ໄດ້ຕິດຈັກ ໂດຍທີ່ບໍ່ໄດ້ຕິດຈັກ ສະແດງວ່າໃຊ້ S S ລະໆເລີຍ ເທົ່າກັບ V V ຫຍັງ? V ຂອງນ້ຳ ບໍ່ແມ່ນ V ຂອງເຮືອເດີ V ຂອງນ້ຳເດ້ ອັນນີ້ນະ ເພາະເຮືອມັນຈະບໍ່ມີຄວາມໄວລະ V ຂອງນ້ຳຄູນໃຫ້ T T ລວມໂຕນີ້ນະ ໂຕທີ່ເຮົາຕ້ອງການ. ແລ້ວບັດນີ້ສົມຜົນໂຕນີ້ເຮົາປະເປັນສົມຜົນທີສາມ ແລ້ວຈຶ່ງໄປແກະສົມຜົນໜຶ່ງ ສົມຜົນສອງກ່ອນ ບັດນີ້ນະ ເປັນສົມຜົນທີສາມ. ແລ້ວບັດນີ້ເຮົາເອົາເນາະ ເອົາສົມຜົນທີໜຶ່ງ ສົມຜົນທີໜຶ່ງ ສົມຜົນທີໜຶ່ງເນາະ ລົບສົມຜົນທີສອງ ບັດນີ້ລົບໃຫ້ສົມຜົນທີສອງ ເຮົາໄດ້ເລີຍບັດນີ້ນະ ເຮົາໄດ້ຫຍັງບັດນີ້ນະ? ເອົາສົມຜົນທີໜຶ່ງມາລົບໃຫ້ສົມຜົນທີສອງ ເອົາສົມຜົນທີໜຶ່ງມາລົບໃຫ້ສົມຜົນທີສອງນີ້ແມ່ນໄດ້ຫຍັງ? ເຮົາຂຽນກ່ອນເນາະ ເຮົາຂຽນແລ້ວເຮົາຈຶ່ງຮູ້ວ່າແມ່ນແນວໃດ. ເອົາ S1 ສະແດງວ່າຕົວນີ້ ຢຸດກ່ອນເນາະ ເອົາຕົວນີ້ເດີ ເຮົາຖອນເອົາ V ຂອງຕົວນີ້ V2 ຕົວນີ້ແຫຼະ ຖອນກ່ອນເນາະ ຖອນກ່ອນແລ້ວຈຶ່ງເອົາມາລົບກັນ ແລະ ເວລານີ້ອາຈານຈະຂຽນຫຍໍ້ເລີຍເນາະ ອາຈານຈະຂຽນຂ້າມໄປໜຶ່ງຂັ້ນຕອນເດີ ອາຈານຈະບໍ່ຖອນຕົວເທິງນີ້ ແຕ່ອາຈານຈະຂຽນໃຫ້ສັ້ນທີ່ສຸດ. ຕົວນີ້ອາຈານຈະປ່ຽນເປັນ S ລະໆເລີຍ ເພາະວ່າມັນເທົ່າກັນເນາະ ແມ່ນ ຕົວນີ້ແມ່ນ S S ມາສ່ວນໃຫ້ T ຕົວນີ້ແມ່ນ TAB ກ່ອນ T ເອົາສົມຜົນທີໜຶ່ງເດ້ TAB ນີ້ອາຈານຈະສັນຍະລັກດ້ວຍ T1 ເລີຍຊະເນາະ T1 ແລ້ວມາລົບໃຫ້ ລົບໃຫ້ຫຍັງ? ລົບໃຫ້ S ສ່ວນໃຫ້ T T2 ເນາະ T2 ແມ່ນ TBA T2 ແມ່ນ TBA TBA ເນາະ ເທົ່າກັບເທົ່າໃດ? ເອົາຕົວນີ້ມາລົບຕົວນີ້ ເປີດເປັນວົງເລັບກ່ອນກໍໄດ້ V V ຂອງນ້ຳ VH ແລ້ວມາບວກໃຫ້ V V ນ້ຳ V ນ້ຳນີ້ແມ່ນ N N ມາລົບໃຫ້ ລົບໃຫ້ຫຍັງ? ລົບໃຫ້ V V ຂອງນ້ຳຄືກັນ ບັດນີ້ນະ ເອົາ V ຂອງເຮືອກ່ອນເນາະ ແລ້ວມາບວກໃຫ້ ເອົາມາລົບນະ ມາລົບໃຫ້ ລົບໃຫ້ V ຂອງນ້ຳ V ຂອງນ້ຳ ໂອເຄ ໄດ້ລະ. ແລ້ວບັດນີ້ເຮົາຄູນໝາຍລົບນີ້ເຂົ້າ ສະແດງວ່າເວລາເຮົາຄູນໝາຍລົບເຂົ້າລະ ຕົວນີ້ V ເຮືອກັບ V ເຮືອນີ້ຂັດກັນໝົດໄປ ລະລົບກັບລົບກາຍເປັນບວກ ສະແດງຍັງເທົ່າກັບ 2 ເທື່ອຂອງ V ນ້ຳ ເທົ່າກັບສອງເທື່ອຂອງ V ນ້ຳ. ຖ້າວ່າເທົ່າກັບສອງເທື່ອຂອງ V ນ້ຳລະ ເວລານີ້ເຮົາຈະເຮັດຈັ່ງໃດຕໍ່? ເວລານີ້ເນາະ ເວລານີ້ເຮົາຕ້ອງຖອນເອົາ ສອງຕົວນີ້ເຮົາແຍກອອກສູນຄູນໄດ້ບໍ່? S ຕົວນີ້ S S ແຍກອອກສູນຄູນໄດ້ບໍ່? ຫຼືວ່າເຮົາຄູນໄຂວ້ໃສ່ເລີຍຊະ ມັນງ່າຍເນາະ. ຄູນໄປ ເອົາ S ອອກສູນຄູນເລີຍ ເອົາ S ໃຫຍ່ອອກສູນຄູນເລີຍ S ໃຫຍ່ອອກສູນຄູນແລ້ວ ບາດນີ້ຍັງເຫຼືອເທົ່າໃດ? ຍັງເຫຼືອ T ທີສອງ ເອົາທີສອງເນາະ ທີສອງມາລົບ ທີສອງມາລົບໃຫ້ທີໜຶ່ງ ທີສອງມາລົບໃຫ້ທີໜຶ່ງ ແລ້ວຕົວລຸ່ມນີ້ແມ່ນທີໜຶ່ງທີສອງເລີຍ ຕົວຄູນເລີຍເນາະ ທີໜຶ່ງທີສອງ ທີໜຶ່ງທີສອງເລີຍ. ແລ້ວບາດນີ້ເທົ່າກັບເທົ່າໃດ? ເທົ່າກັບສອງເທື່ອຂອງ V V ນ້ຳ V ນ້ຳ V ນ້ຳ. ແນ ບາດນີ້ເຮົາຖອນເອົາຕົວນີ້ກ່ອນ ຖອນເອົາ V ຂອງນ້ຳ V ຂອງນ້ຳ ເທົ່າກັບເທົ່າໃດ? ຖອນເອົາ V ຂອງນ້ຳລະເອົາສອງ ສະແດງຍັງເຫຼືອ ຕົວເທິງນີ້ຍັງຄືເກົ່າເນາະ ຕົວເທິງນີ້ຍັງຄືເກົ່າ ຍັງຂຽນໄວ້ຄືເກົ່າ ແຕ່ຕົວລຸ່ມນີ້ມີສອງ ມີສອງມາເຂົ້ານຳ ສອງທີນີ້. ມີສອງມາຢູ່ນຳນີ້ ແລ້ວເອົາຕົວນີ້ໄປແທນໃສ່ສົມຜົນທີສາມນີ້ໄດ້ ເອົາສົມຜົນຕົວນີ້ໄປແທນໃສ່ສົມຜົນທີສາມເດີ. ເອົາສົມຜົນຕົວນີ້ມາແທນໃສ່ສົມຜົນທີສາມນີ້ ນີ້ ຕົວນີ້ເອົາມີ V ນ້ຳຢູ່ນີ້ເດ້ ມີ V ນ້ຳ ແລ້ວເອົາມາແທນໃສ່ແລ້ວກໍໄດ້ ມາແທນໃສ່ນີ້ ສະແດງວ່າເຮົາມີຄ່າຂອງ S ໃຫຍ່ເນາະ S ນີ້ເທົ່າກັບເທົ່າໃດ? S ເທົ່າກັບຕົວນີ້ ເອົາຕົວນີ້ມາໃສ່ນີ້ເລີຍ ແລ້ວຄູນໃຫ້ຫຍັງອີກ? ຄູນໃຫ້ T T ແມ່ນໂຕທີ່ເຮົາຕ້ອງການ T ໂຕທີ່ເຮົາຕ້ອງການ. ບາດນີ້ເຮົາຖອນເອົາ T ຖອນເອົາ T ນີ້ໄດ້ບໍ່? ຖອນເອົາ T ນີ້ໄດ້ເນາະ ນີ້ ເວລານີ້ S ຕົວນີ້ກັບ S ຕົວນີ້ຂັດກັນໝົດໄປ ເພາະວ່າເວລາເຮົາຖອນເອົາ T ຕົວນີ້ ແລ້ວເອົາສອງ T ໜຶ່ງ T ສອງນີ້ ເອົາໄປຄູນໃຫ້ S ນີ້ ແລ້ວເອົາ T ຕົວນີ້ຄູນຂຶ້ນເທິງ ສະນັ້ນ S S ນີ້ຂັດກັນໝົດໄປ. ສະນັ້ນເຮົາໄດ້ກໍຄືຕົວໃດ? ເວລານີ້ເຮົາໄປຖອນເອົາ T ເລີຍ ຖອນເອົາ T ເລີຍ ເທົ່າກັບເທົ່າໃດ? ເທົ່າກັບສອງເທື່ອຂອງ T ໜຶ່ງ T ໜຶ່ງ T ສອງ ສອງເທື່ອຂອງ T ໜຶ່ງ T ສອງນີ້ ຫານໃຫ້ T ສອງ ມາລົບໃຫ້ T ສອງນີ້ມາລົບໃຫ້ T ໜຶ່ງ ມາລົບໃຫ້ T ໜຶ່ງ ລະແທນຄ່າໃສ່ບາດນີ້ນະ ງ່າຍລະ ບາດນີ້ມາຮອດນີ້ ນີ້ເອົາສອງຄູນໃຫ້ຫຍັງ? T ໜຶ່ງແມ່ນ TAB ເທົ່າກັບສາມ ລະເອົາມາຄູນໃຫ້ຫຍັງອີກ? ເອົາມາຄູນໃຫ້ຫົກນີ້ ລະບາດນີ້ຕົວນີ້ແມ່ນຫົກ ມາລົບໃຫ້ສາມ ສະແດງວ່າຍັງເຫຼືອຢູ່ເທົ່າໃດ? ສາມ ສອງ ສາມ ຫົກ 36 ອ້າວ 36 ມາຫານໃຫ້ສາມ ສະແດງວ່າຕົວນີ້ອອກຢູ່ 12 ອອກ 12 ຊົ່ວໂມງ. ສະແດງວ່າ T ຕົວນີ້ ເວລາເຮົາປ່ອຍເຮືອນີ້ໄປຕາມສາຍນ້ຳໄຫຼນີ້ແມ່ນໃຊ້ເວລາແມ່ນ 12 ນາທີ ມັນຈຶ່ງ 12 ນາທີ ມັນຈຶ່ງຮອດຢູ່ຈຸດ B ຈຸດ A ໄປຫາຈຸດ B ເນາະ ມັນຈຶ່ງໃຊ້ເວລາແມ່ນ 12 ນາທີ ມັນຈຶ່ງຮອດ. ສະນັ້ນ ບົດເລກນີ້ ຖ້າວ່າເຮົາເຂົ້າໃຈລະ ມັນຈະແກ້ແບບທຳມະດາ, ຖ້າວ່າຜູ້ບໍ່ເຂົ້າໃຈເນາະ ມັນຈະແກ້ບໍ່ອອກ 12 ນີ້, ບາງທີມັນຈະແກ້ອອກຢູ່ເທົ່າໃດ? ຖ້າວ່າເອົາມາບວກກັນ, ເອົາສອງສົມຜົນນີ້ມາບວກກັນ ສະແດງບໍ່ຖືກ, ເອົາສອງສົມຜົນບວກກັນ ສະແດງມັນຍາວເກີນ, ຖ້າວ່າເອົາມາລົບກັນ ສະແດງຍັງເຫຼືອສັ້ນ. ສະນັ້ນ ຖ້າວ່າຕົວນີ້ມາບວກ, ບວກລະອອກຢູ່ເກົ້າ ລະ 36 ຫານໃຫ້ເກົ້ານີ້ອອກຢູ່ສີ່ ນີ້ ສະແດງອອກສີ່ ອອກສີ່ນີ້ບໍ່ຖືກ ເພາະວ່າເວລານ້ຳໄຫຼນີ້ແມ່ນຍັງຕິດຈັກ ແລ້ວກໍຍັງໄປ ໄດ້ຢູ່ ໃຊ້ເວລາແມ່ນ 3 ຊົ່ວໂມງ ມັນຈຶ່ງຮອດຈຸດ B. ຖ້າເວລາແລ່ນຕ້ານສາຍນ້ຳໄຫຼ ມັນຈະ 6 ຊົ່ວໂມງ ສະແດງວ່າ ໂຕນີ້ແກະອອກ 4 ສະແດງບໍ່ຖືກເນາະ ຕ້ອງແມ່ນ 12 ເອົາສອງສົມຜົນນີ້ມາລົບກັນ ແລ້ວຈຶ່ງໄປແທນໃສ່ສົມຜົນທີ 3 ນີ້ ສຸດທ້າຍເຮົາຈຶ່ງໄດ້ T ເທົ່າກັບ 12 ແມັດເນາະ. ສະນັ້ນວິດີໂອນີ້ອາຈານຈະສອນຈົບພຽງສ່ຳນີ້ ສຳລັບຂໍ້ທີ 8 ນີ້ເນາະ. ສະນັ້ນຂໍຂອບໃຈສຳລັບຜູ້ທີ່ມາຊົມໃຊ້ເນາະ ແລ້ວກໍຜູ້ທີ່ມາເບິ່ງແດ່ ຂໍຂອບໃຈ.